ສຳລັບຂໍ້ນີ້ຈະເປັນຢູ່ໃນຂໍ້ສຸດທ້າຍຢູ່ໃນບົດທີ 8 ນີ້ ກໍຄືຂໍ້ທີ 13. ຢູ່ໃນຂໍ້ທີ 13 ນີ້ ເຂົາຈະບອກວ່າລົດຂົນສົ່ງຄັນໜຶ່ງແກ່ລົດຕູ້ທີ່ມີມວນສານ 2 ໂຕນ ດ້ວຍສາຍກາດ ໂດຍເລີ່ມເຄື່ອນທີ່ຈາກພາວະພັກ. ຢ່າລືມ ຖ້າຈາກພາວະພັກ ສະແດງວ່າຄວາມໄວທຳອິດຕ້ອງເທົ່າສູນ ແລ້ວເລັ່ງສະເໝີ. ພາຍຫຼັງ 50 ວິນາທີ ພວກມັນໄປໄດ້ໄລຍະທາງ 400 ແມັດ. ຖ້າວ່າສຳປະສິດຫົດຍືດຂອງສາຍກາດ K ເທົ່າກັບ 2 ຄູນ 10 ກຳລັງ 4 ນິວຕັນແມັດ ແລະ ຖືວ່າຄວາມແຮງຫົດຖູລະຫວ່າງທາງກັບຕີນລົດນ້ອຍບໍ່ພໍ, ຄິດໄລ່ສາຍກາດຈະຍືດອອກເທົ່າໃດຢູ່ໃນຂໍ້ນີ້. ສຳລັບຢູ່ໃນຂໍ້ນີ້ກໍງ່າຍ, ແຕ່ບາງນ້ອງອາດຈະຄິດວ່າຍາກ. ອັນນີ້ເຂົາໃຫ້ມວນສານຕົວນີ້ເທົ່າກັບ 2 ໂຕນ ກໍຄືເທົ່າກັບ 2,000 ກິໂລກຣາມຢູ່ໃນນີ້. ຈາກພາວະພັກສະແດງວ່າ V0 ເທົ່າກັບ 0. ເມື່ອໃຊ້ເວລາເທົ່າກັບ 50 ວິນາທີ ມັນໄປໄດ້ໄລຍະທາງກໍຄື S ເທົ່າກັບ 400 ແມັດ. ຖ້າສຳປະສິດຫົດຍືດ K ເທົ່າກັບ 2 ຄູນ 10 ນິວຕັນແມັດ, ສາຍກາດນີ້ຈະຍືດອອກເທົ່າໃດ ກໍຄື X ຕົວນີ້ເທົ່າກັບເທົ່າໃດຢູ່ໃນນີ້. ສົມມຸດອັນນີ້ເປັນລົດໃຫຍ່ທີ່ດຶງດ້ວຍລົດຕູ້, ອັນນີ້ເປັນສາຍກາດທີ່ເຮົາໃຊ້ດຶງ. ເຂົາຖາມວ່າ X ຕົວນີ້ຈະເທົ່າກັບເທົ່າໃດ? ຈາກນີ້ເຮົາກໍມີ F ເທົ່າກັບ MA ກໍຄືກົດເກນທີ 2 ຂອງນິວຕັນຢູ່ໃນນີ້. ເຊິ່ງເຮົາຈະມີວ່າ F ນີ້ເທົ່າກັບ M ຄູນໃຫ້ A, ເຊິ່ງ F ຂອງເຮົາກໍຈະມີ K ຄູນໃຫ້ X ຫຼືວ່າ X ຄູນໃຫ້ K ເທົ່າກັບ MA ຢູ່ໃນນີ້. ແຕ່ອັດຕາເລັ່ງຢູ່ໃນນີ້ເຮົາບໍ່ຮູ້, ເຮົາກໍຈາກສູດວ່າ S ເທົ່າກັບ V0 ຄູນ T ບວກໃຫ້ 1 ສ່ວນ 2 AT ກຳລັງ 2 ຢູ່ໃນນີ້. ເຮົາກໍຈະສາມາດຖອນເອົາຕົວນີ້ເທົ່າກັບ 0, ເຮົາກໍຈະສາມາດຖອນອັດຕາເລັ່ງຢູ່ໃນນີ້ເທົ່າກັບ 2S ສ່ວນໃຫ້ T, ກໍເລີຍເອົາຄ່າຕົວນີ້ໄປຂຽນໃສ່ຢູ່ໃນ X ຄູນໃຫ້ K ເທົ່າກັບ M ຄູນໃຫ້ 2S ສ່ວນໃຫ້ T. ແຕ່ຕົວນີ້ຕ້ອງກຳລັງ 2, ຢ່າລືມໃສ່ກຳລັງ 2. ຖອນເອົາ X ກໍຈະເທົ່າກັບ M 2S ສ່ວນໃຫ້ T ກຳລັງ 2 ຄູນໃຫ້ K ຢູ່ໃນນີ້. ທີ່ເຫຼືອກໍແທນຄ່າ X ຂອງເຮົາກໍຈະເທົ່າກັບ ເອົາ 2 ຂຶ້ນຕົ້ນກ່ອນ M ເທົ່າກັບ 2,000 ສະແດງວ່າ 2,000 ຄູນໃຫ້ S ກໍຄື 400 ສ່ວນໃຫ້ເວລາກໍຄື 50 ຂຶ້ນກຳລັງ 2 ຄູນໃຫ້ K ຕົວນີ້ກໍເທົ່າກັບ 2 ຄູນ 10 ກຳລັງ 4. ຕົວນີ້ຈະຕັດກັນ ສະແດງວ່າ 0 ຕົວນີ້ອີກຕົວໜຶ່ງຈະຕັດກັນ, ເຮົາຈະໄດ້ວ່າ X ຕົວນີ້ເທົ່າກັບ 4 4 16 ຫານໃຫ້ 250 ແມັດຢູ່ໃນນີ້. ສຳລັບຢູ່ໃນນີ້ກະດານບໍ່ພໍ, ອາຈານຈະບໍ່ຫານໃຫ້, ໃຫ້ທຸກຄົນໄປຫານເອົາ, ກໍຄື 16 ຫານໃຫ້ 250 ອອກມາເທົ່າໃດ, ສະແດງວ່າສາຍກາດຕົວນີ້ຈະຍືດອອກເທົ່ານີ້ແມັດຢູ່ໃນຂໍ້ນີ້. ສຳລັບຂໍ້ນີ້ກໍຈະມີພຽງແຕ່ເທົ່ານີ້.